ສະບາຍດີທຸກຄົນເນາະ, ມື້ນີ້ເຮົາມາເຮັດຫຍັນກິນພີ່ນ້ອງ. ຜູ້ໃດເຄີຍກິນແດ່ເນາະ ເຮັດຫຍັນນີ້ເນາະ. ນີ້ໜ້າຕາຂອງມັນກໍຈະປະມານນີ້ເນາະ. ອັນນີ້ແມ່ນເຮົາລວກນ້ຳຮ້ອນ ແລ້ວເຮົາກໍມາຊອຍຜັກຊອຍໝີ່ໃສ່ເນາະ. ຂັ້ນຕອນແລກເຮົາກໍມາຕົ້ມປົ່ນເນາະ ແລ້ວກໍມາຕຳ ມາໃຈ້ປາຕຳ ເຮັດຄືປົ່ນເຮົານີ້ແຫຼະ ແລ້ວເຮົາກໍເອົາມາຄົນໃສ່ກັບອັນເຫັດຫຍັນຂອງເຮົາ ແລ້ວກໍບີບໝາກນາວໃສ່ໜ້ອຍໜຶ່ງ ແລ້ວເຮົາກໍເອົານ້ຳຕົ້ມປາມາໃສ່ ຫຼືບາງຄົນຊິອັນເຮັດເປັນປົ່ນເລີຍກໍໄດ້ ເອົາມາເທໃສ່ເນາະ. ເພາະວ່າເຮົາ ອັນນີ້ເຮົາຕຳປາແລ້ວເອົາມາຄົນໃສ່ກັບເຫັດເລີຍ ແລ້ວກໍເອົານ້ຳໃສ່ນຳຫຼັງ. ໂຕນີ້ລະແມ່ນຖືວ່າລຽບຮ້ອຍເນາະ ຮອດຂັ້ນຕອນນີ້ລະ. ອ້າວ ໄອ້ເຈອາຊີມ ຄືໄດ໋. ແຊບເນາະ ເຄີຍກິນບໍ່? ບໍ່ເຄີຍ.